ຄງການຈິດອາສາຄອບຄົວການນຳກົມ 509 ໄດ້ມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນຢູ່ແຂວງໄຊສົມບູນ. ໃນຕອນເຊົ້າຂອງວັນທີ 28 ກຸມພາ 2025, ທ່ານ ດຣ. ນາງ ຄຳປະສິດ ພົມມະຈັກ, ພັນລະຍາທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ຄະນະຮັບຜິດຊອບໂຄງການຈິດອາສາຄອບຄົວການນຳ ຮ່ວມກັບນັກທຸລະກິດລາວ ພ້ອມດ້ວຍຄອບຄົວການນຳແຂວງ, ສະພາປະຊາຊົນແຂວງ, ສະຫະພັນແມ່ຍິງແຂວງໄຊສົມບູນ ແລະ ພະອາຈານ ຊາປອງ ເຈົ້າອະທິການວັດປ່າຄວາຍແດງ ພ້ອມດ້ວຍອອກຕົນຍາດໂຍມ ບໍລິສັດທິບພະຈັນກໍ່ສ້າງ ແລະ ຕິດຕັ້ງໄຟຟ້າຈຳກັດ, ບໍລິສັດສຽນເຊິນໜຶງຈຳກັດ ໄດ້ນຳເອົາເຄື່ອງອຸປະໂພກ ແລະ ບໍລິໂພກໄປຊ່ວຍເຫຼືອຄອບຄົວທຸກຍາກ 30 ຄອບຄົວ ພ້ອມດ້ວຍນ້ອງນັກຮຽນຢູ່ບ້ານພູງູ ແລະ 14 ຄອບຄົວທຸກຍາກ ແລະ ສອງຄອບຄົວນັກຮົບວີລະຊົນແຫ່ງຊາດຢູ່ບ້ານຜາລະແວກ ເມືອງຮົ່ມ ແຂວງໄຊສົມບູນ. ໂດຍການຕ້ອນຮັບຂອງທ່ານ ຈຸນດາ ຄຳບຸນມີ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງຮົ່ມ, ມີຄະນະນຳຂັ້ນເມືອງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຢ່າງພ້ອມພຽງ. ທ່ານ ດຣ. ນາງ ຄຳປະສິດ ພົມມະຈັກ ໄດ້ກ່າວວ່າ, ມື້ນີ້ເປັນມື້ທີ່ດີ ທີ່ມີຄວາມໝາຍຄວາມສຳຄັນ ທີ່ໄດ້ຕາງໜ້າຄອບຄົວການນຳສູງສຸດຂອງ ສປປ ລາວ ແລະ ການນຳຂັ້ນກະຊວງປ້ອງກັນຄວາມສະຫງົບ, ເວົ້າສະເພາະກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຮ່ວມກັບຄອບຄົວການນຳຂອງແຂວງໄຊສົມບູນ ພ້ອມດ້ວຍບັນດາຫົວໜ່ວຍທຸລະກິດ ໂດຍຜ່ານໂຄງການຈິດອາສາ ທີ່ໄດ້ລົງແຈກຢາຍເຄື່ອງອຸປະໂພກບໍລິໂພກໃຫ້ແກ່ປະຊາຊົນ, ນ້ອງນ້ອຍນັກຮຽນ ຢູ່ບ້ານພູງູ, ບ້ານຫ້ວຍຊາຍ ແລະ ບ້ານຜາລະແວກ ເມືອງຮົ່ມ ແຂວງໄຊສົມບູນ. ໂດຍເຄື່ອງທີ່ນຳມາມອບໃນຄັ້ງນີ້ ປະກອບມີເຄື່ອງອຸປະໂພກ ແລະ ບໍລິໂພກຈຳນວນໜຶ່ງ, ອຸປະກອນການຮຽນ, ເຄື່ອງໃຊ້ໄຟຟ້າ ແລະ ເຄື່ອງໃຊ້ທີ່ຈຳເປັນໃນຊີວິດປະຈຳວັນ, ລວມມູນຄ່າ 235 ລ້ານກີບ. ເປັນຕົວແທນກ່າວມອບໂດຍທ່ານ ດຣ. ນາງ ຄຳປະສິດ ພົມມະຈັກ, ກ່າວຮັບໂດຍທ່ານ ຈຸນດາ ຄຳບຸນມີ ເຈົ້າເມືອງເມືອງຮົ່ມ. ພ້ອມນີ້ກໍຍັງໄດ້ມອບເຄື່ອງໃຫ້ພະນັກງານກອງກໍ່ສ້າງຮາກຖານ 920 ແລະ ກອງ 915 ທີ່ປະຕິບັດໜ້າທີ່ກໍ່ສ້າງຮາກຖານການເມືອງຢູ່ແຂວງໄຊສົມບູນຕື່ມອີກ.